ສະບາຍດີພີ່ນ້ອງ ມາພົບກັບຊ່ອງສາວລາວໃນຕ່າງແດນຄືເກົ່າຄືເດີມ. ຕອນນີ້ປະມານຈັກໂມງ? ຕອນນີ້ປະມານ12 ໂມງ ຕອນທ່ຽງໆ. ມາ ມື້ນີ້ເມົາ ມື້ຄືນເມົາ ແກ້ເມົາ ຕຳຊົ່ວເຂົ້າປຸ້ນໃສ່ກຸ້ງດອງ. ເອີຍ ກຸ້ງດອງອີກແລ້ວ ຍັງບໍ່ຫາຍເມົາເທື່ອ. ໃສ່ປູດອງ ພີ່ນ້ອງ ມີໝາກແຕງ ແລ້ວກໍຜັກກາດລວກ ຜັກອີ່ຕູ່ ຜັກສະຫຼັດ ໜໍ່ຕົ້ມ ຜັກຂາ ຜັກຂາ ຫຼື ຜັກເໝັນຫັ້ນແຫຼະເນາະ. ມາເດີພີ່ນ້ອງ. ໂອ້ຍ ສຽງກໍບໍ່ໄດ້ ຜັກກໍຍັງມີເດີນີ້ ນອກຖ້ວຍ ເພາະວ່າມັນຫຼາຍເນາະ ມັນໄວ້ບໍ່ໝົດ. ດຽວແສງຊິໄປຊື້ຖາດໃຫຍ່ໆມາກ່ອນ. ເອ ຄືວ່າກ້ອງມັນອັນ ກຸງໆແໝ ແມ່ນບໍ່? ແມ່ນບໍ່? ຫຼືວ່າໄດ້ແລ້ວ? ໄດ້ບໍ່ໄດ້ກໍບໍ່ຮູ້ ຕ້ອງກິນກ່ອນ. ມາ ພີ່ນ້ອງ ນີ້ ເຂົ້າປຸ້ນ ພີ່ນ້ອງເອີຍ ມາເດີ ໃຜມັກກິນຕຳ. ແຊບ. ແຊບ. ຕອນນີ້ອາກາດກຳລັງດີ. ພີ່ນ້ອງ ເປັນຈັ່ງໃດ? ຝັ່ງລາວໄດ້ຍິນວ່າແຜ່ນດິນໄຫວ ແຜ່ນດິນໄຫວ ເວົ້າພາສາລາວກໍບໍ່ຖືກ. ແຖວເມືອງສິງແຜ່ ແຜ່ນດິນໄຫວແມ່ນບໍ່? ໄຫວແຮງບໍ່? ເປັນຈັ່ງໃດພີ່ນ້ອງ? ນີ້ ເຂັ້ມຂຸ້ນ. ປູດອງ ມີຄົນຖາມວ່າເຄັມບໍ່? ບໍ່ເຄັມ. ມັນເປັນປູຈືດ. ແຊບ. ແຊບເລີຍ ແຊບຫຼາຍ. ມາເດີ. ແຊບຄັກໆ. ພີ່ນ້ອງ ມື້ນີ້ແສງຄິດ ແສງໃສ່ປາແດກແດ່ ຢາກລອງຊິມວ່າປາແດກອັນນີ້ແຊບບໍ່? ປາແດກດິບເດີ. ມື້ນີ້ແສງໃສ່ສາມປາແດກ ມີປາແດກດິບ ແລ້ວກໍມີອັນ ປາແດກຕົ້ມສອງຂວດ. ຜັກກາດອັນນີ້ ມັນຈະອອກຂົມໆ. ແສງມັກກິນແຮງ. ຈ້ຳແຈ່ວມະກອກ. ແກ່ນໝາກເຜັດຕິດມື. ບໍ່ຮູ້ທິຊູຢູ່ໃສ. ມາ ຕໍ່ດ້ວຍປູ ເບິ່ງ ພີ່ນ້ອງ ມັນປູ. ແຊບ. ບໍ່ມີອັນຕິ. ໜໍ່ໄມ້ຕົ້ມ. ແຊບເສີຍພີ່ນ້ອງ ແຊບເສີຍ. ແຊບແຮງພີ່ນ້ອງປູ. ພີ່ນ້ອງອີ່ຕູ. ແຊບ. ຂະໜົມເສັ້ນຍັງເດີ ບໍ່ໃສ່ຫຼາຍ ຍ້ອນວ່າຢ້ານກິນບໍ່ໝົດ. ໂອ້ຍ ໂອ້ຍ ພີ່ນ້ອງ ມີຂາປູນຳ. ໂອ້ຍ ຊິໄດ້ກິນບໍ່ນີ້? ແຊບ. ແຊບພີ່ນ້ອງ ເຜັດ ແຕ່ກໍແຊບ. ຜັກຂາ. ເຜັດ. ເມົາ ຫາຍເມົາເລີຍບັດນີ້. ບພີ່ນ້ອງ. ເຜັດພີ່ນ້ອງ. ເຜັດແທ້ເຜັດວ່າ. ເຜັດແຮງ. ໂອ້ຍ ສະໝັກ. ພີ່ນ້ອງເອີຍ ຄຳສຸດທ້າຍແລ້ວເດີ ມືຈົນສັ່ນຄວາມເຜັດຫັ້ນ. ໄປລະ. ເນາະ. ບໍ່ໄຫວພີ່ນ້ອງ. ແຊບ ແຊບຄັກແຊບຫຼາຍພີ່ນ້ອງ. ໄປແລ້ວ ຈັ່ງໃດກໍຝາກເປັນກຳລັງໃຈໃຫ້ສາວລາວຄົນໄກແດນແດ່ເດີ. ຕອນນີ້ມາເລເຊຍ 34 ອົງສາ ກຳລັງຮ້ອນ. ຝາກຄວາມເປັນຫ່ວງເປັນໃຍໄປຫາພີ່ນ້ອງ ສປປ ລາວ ເຮົານຳເດີ. ແຜ່ນດິນໄຫວ ລະວັງ ຫົວໃຈສັ່ນ. ຝາກກົດຕິດຕາມ ກະຖືບໄລ້ໃຫ້ແດ່ເດີ. ເວົ້າຫຼິ້ນເວົ້າມ່ວນເນາະ ກະຖືບໄລ້ໃຫ້ແດ່ເດີ. ໄປລະ ຈັ່ງໃດກໍຢ່າລືມກົດ Subscribe ກະດິ່ງຕິງໆໆ ມື້ອື່ນຊິມີຫຍັງມາກິນສູ່ກັນອີກ. ບາຍບາຍ.